ທີ່ຫໍປະຊຸມແຫ່ງຊາດໄດ້ມີພິທີມອບປຶ້ມທີ່ມີຊື່ວ່າ ສີຈິ້ນຜິງຫຼຸດພົ້ນອອກຈາກຄວາມທຸກຍາກ ຈາກລັດຖະບານຈີນໃຫ້ກັບລັດຖະບານລາວເຮົາ, ມອບໂດຍທ່ານ ຕູ້ ຈ້ານຢວນ ປະທານກົມການສື່ສານສາກົນຈີນ, ຮັບໂດຍທ່ານ ທອງສະລິດ ມັງໜໍ່ເມກ ຫົວໜ້າຫ້ອງວ່າການສູນກາງພັກ ຮ່ວມກັບພາກສ່ວນທີ່ກ່ຽວຂ້ອງ. ປຶ້ມດັ່ງກ່າວແມ່ນໄດ້ຮັບການແປເປັນພາສາລາວຄັ້ງທຳອິດ, ຈັດໂດຍສຳນັກພິມ ແລະ ຈຳໜ່າຍພາສາຕ່າງປະເທດຈີນ, ສູນໂຄສະນາອາຊີປາຊີຟິກ, ກຸ່ມການສື່ສານສາກົນຈີນ, ສຳນັກພິມ ແລະ ຈຳໜ່າຍປະຊາຊົນຟູຈຽນ, ສຳນັກພິມ ແລະ ຈຳໜ່າຍປຶ້ມແຫ່ງລັດ, ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ປຶ້ມດັ່ງກ່າວນີ້ປະກອບມີ 263 ໜ້າ, ມີ 27 ຫົວຂໍ້ ເຊັ່ນ ນົກທີ່ອ່ອນແອຄວນຈະບິນຂຶ້ນໄປກ່ອນໝູ່ແນວໃດ? ຄວາມສາມາດພື້ນຖານຂອງພະນັກງານການນຳ, ການລຶບລ້າງຄວາມທຸກຍາກຕ້ອງເອົາໃຈໃສ່ເສີມສ້າງກຳລັງ ແລະ ຫົວຂໍ້ອື່ນໆ. ປຶ້ມນີ້ໄດ້ສ່ອງແສງໃຫ້ເຫັນເຖິງການຮຽນຮູ້ທີ່ຈະຕໍ່ສູ້ກັບຄວາມທຸກຍາກ, ການໃຫ້ແນວຄິດທີ່ວ່ານົກທີ່ອ່ອນແອຄວນຈະບິນຂຶ້ນກ່ອນໝູ່. ຈຸດປະສົງແມ່ນເພື່ອເຊີດຊູຈິດໃຈປະດິດສ້າງ ແລະ ຄວາມບໍ່ຢ້ານກົວຕໍ່ກັບຄວາມຫຍຸ້ງຍາກລຳບາກ, ເພາະຄວາມທຸກຍາກມັນບໍ່ແມ່ນເລື່ອງເປັນຕາໜ້າຢ້ານກົວ, ແຕ່ສິ່ງທີ່ເປັນຕາຢ້ານທີ່ສຸດແມ່ນຂາດແນວຄິດ ແລະ ຈິດມຸ່ງໝັ້ນ, ຄິດຫາແຕ່ວິທີຂໍຄວາມຊ່ວຍເຫຼືອຈາກຂັ້ນເທິງ ຫຼື ຈົ່ມໃຫ້ໂຊກຊະຕາ ແລະ ໂທດຄົນອື່ນ, ດັ່ງນີ້ເປັນຕົ້ນ. ນີ້ແມ່ນຄຳເຫັນຂອງທ່ານ ສີຈິ້ນຜິງ ທີ່ໄດ້ລົງເລິກໃນປຶ້ມທີ່ຊື່ວ່າ ສີຈິ້ນຜິງຫຼຸດພົ້ນອອກຈາກຄວາມທຸກຍາກ.